ກະປູກະຍັງບໍ່ທັນສຸກປານໃດເນາະ ເປັນສຳລາກະປູເນາະ. ອາການບໍ່ໄດ້ມື້ຄືນນີ້. ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດທຸກທ່ານ. ມື້ນີ້ກະຊິໄດ້ລົງໄປວຽກເນາະ ໃນບັນຍາກາດທີ່ວ່າຝົນຕົກ ຝົນຕົກກະຕົກແຮງແທ້ແຮງວ່າເນາະ. ດຽວເບິ່ງບັນຍາກາດ ດຽວເຮົາໄປເບິ່ງເສັ້ນທາງໄປເນາະ ເສັ້ນທາງໄປກະໄປອີ່ຫຍັງເກາະ ບ້ານເປວ ໃກ້ໆກຳປູເຈຍຄືເກົ່າ. ຖ່າຍ ຄັນຊິຖ່າຍອອກໄວ້ຫົນທາງມັນກະສ່ຳນີ້ແຫຼະ ຄືໄດ້. ບໍ່ຍອມໃຫ້ແຊງ ດຽວຊິໄປແຊງຂວາເຂົາບໍ? ຕອນນີ້ເພິ່ນກະຊິມາຣີວິວອີ່ຫຍັງ ຜະລິດຕະພັນຢູ່ບ້ານເປວໄດ໋ນີ້. ກະແລັມ ເປັນກະແລັມໂຄສະນາດູຂະເໝນ ເອົາເບິ່ງໃກ້ໆ. ຢ່າຊິວ່າຈັ່ງຊັ້ນ ກະບໍ່ດັງ. ບໍ່ແມ່ນ ມັນເປັນຜະລິດຕະພັນບ້ານເຮົາເນາະ. ຜະລິດຕະພັນຂອງ ບ້ານເປວ ບ້ານເປວ ບ້ານເປວ. ອັນນີ້ເປັນລົດອີ່ຫຍັງເກາະ ທຸລຽນ ໝາກທຸລຽນ. ອໍ ມັນກະມີຫຼາຍລົດຢູ່ເນາະ. ມີລົດຫຍັງແດ່ເນາະ? ມີໝາກທຸລຽນ ຟອດເນາະ. ມີຟອດນຳເດ້ ມີຟອດຢູ່ຂ້າງຫຼັງ. ມີເຜືອກ ອີ່ຫຍັງວະ ທຸລຽນ ແລ້ວກະເຜືອກ ກາເຟ ແມ່ນ ແລ້ວກະຊາໄທບໍ ລາວເຮັດ ມັນຫຼາຍຢ່າງຢູ່ ມັນສູງເນາະ. ຫຼາຍປານໃດ? ກະບໍ່ຫຼາຍປານໃດ 10 ປາຍໜ່ວຍ. ໄວ້ຄົນລະແຈເນາະ ອັນນີ້ ອັນນັ້ນແຈຂອງອ້າຍລຳເດີ ອັນນີ້ຂອງເອບີ ອັນນີ້ຂອງຂ້ອຍ. ອັນນີ້ເປັນໝາກໂມພື້ນບ້ານ ສີກະຕ່າງໝູ່ ໃນ ໃນກະຫຼາຍກວ່າໝູ່. ຕົວນີ້ກະພື້ນບ້ານຄືກັນຕົວນີ້. ໂອ້ຍ ບໍ່ແມ່ນໝາກໂມໂຕເຂົາປູກເອົາໃນມັນໄປຂາຍຊະລະບໍ່ນີ້? ຢ້ານແມ່ນ. ໄດ້ດອກ 8 ນາທີມັນຊ້າໂພດ 2 ວິ 3. ບໍ່ໄດ້ເມົາຕິ? ເຈົ້າຢູ່ນີ້ຫວາ? ຍ່າງເຮຍໆຕິ. ເປັນຫຍັງຍໍ ຄວາມຮູ້ສຶກໄດ້ມາຢູ່ທຽງນາ? ບຸນລັບຊື້ໝາກແຕງໜ່ວຍໜຶ່ງ ໂສພາໜ່ວຍໜຶ່ງ. ມີແຕ່ແບ່ງກັນເນາະ ມີໝາກແຕງ ເບຍກະຖືວ່າເບິດແລ້ວເນາະ. ຢິບໝາກແຕງ ໃຜຊິຖືລັງເບຍນະ ຂອງໃຜບໍ່? ມື້ນີ້ເຮົາກະກະກຽມມານອນຖຽງນາ. ເຈົ້າຊິນອນນີ້ບໍ່ ຫຼືວ່ານອນທາງໂຄ້ງ? ນອນໝ່ອງໃດກະທີ່ສະບາຍໃຈ. ຫຼືວ່າບ່ອນໃດທີ່ວ່າມີຜູ້ສາວເນາະ. ແມ່ນໆ. ຂ້ອຍຄືກັນແຫຼະ ຂ້ອຍກະຢາກໄປຄືກັນ. ສາມອັນເທົ່າໃດ? ບໍ່ໄດ້ ບໍ່ໄດ້. ລູກສາວພາ ຊ້ຳອຸ້ມລູກເຂົາຄືເກົ່າເວີຍ. ນີ້ ກົບ ເຫັນບໍ່ ກົບແນ່ ພໍ່ນີ້ຫັ້ນ. ເອີຍ ລະວັງເດ້ຕູ້ ຕູ້ສະຫະກອນເດ້. ມາ ມາ ມາ. ບໍ່ໄດ້ວ່າເຄື່ອງແພງຂ້ອຍ. ຈະບ່າວ ຈະບ່າວ. ແຮ ເຮັດຫຍັງນະບໍ່? ເຮັດຫຍັງ? ເຂົາຫາໃຫຍ່ຈັ່ງໃດວະ? ເອົາ ຍ່າງມານຳຂີ້ດິນ ມັນຊິເຫັນນະ. ມັນຢູ່ໃນຂີ້ດິນບໍ່? ໂດຍ ມັນຊິເຫັນ ມັນຊິເຫັນຫອຍອອກ. ຂ້ອຍວ່າຄິດວ່າມັນຊິຢູ່ແຖວເທິງ. ເຂົາແຈ້ງເດ້ວ່າມັນຊິມາຖ້ວມນີ້ ມັນຈະໄປຫາປາມັນ. ອັນນີ້ຜູ້ວ່າມາແຕ່ໃສວະ? ເມືອງມ່ອນ. ອັນນີ້ເດ້. ງາມນະ. ຜູ້ສາວ ຜູ້ສາວ. ອັນນີ້ຜູ້ສາວເນາະ ຜູ້ສາວ ສາວໂສດ. ອັນນີ້ເດ້. ສາວໂສດ ກັບຜູ້ສາວຄືກັນ. ອັນນີ້ກໍຜູ້ສາວຄືກັນເນາະ. ອໍ ຜູ້ສາວ. ມີແຕ່ຜູ້ບ່າວ ຜູ້ບ່າວຜູ້ສາວຢູ່ນຳກັນເດ້. ຜູ້ບ່າວນ້ອງງາວະນີ້. ອັນນີ້ຄືຊິແມ່ນຜູ້ບ່າວບ້ານປຽວເນາະ. ອັນນີ້ຜູ້ບ່າວບ້ານກ້ວຍ. ເອີຍ ບຸຍ ເຂົາວ່າ ເອົ້າ ບໍ່ລີບໝູເລີຍລະ. ຢູ່ດີໆເດີລະ. ສະບີກະຊື ນຶກອອກເລີຍນະ. ເຫັນແຕ່ໄຟຢູ່ໃນຍາວ ຍ້ອຍແສງໜ້ອຍໜຶ່ງໄງ ບໍ່ແມ່ນຫຍັງໃດໜາ.